ອະນາຄົດນະຄັບ. ອັນນີ້ໃນການທີ່ວ່າລວມຄັ້ງນີ້ນັ້ນ ລາຊະວົງລາວນີ້ເປັນຫຼັກສຸດທ້າຍທີ່ຄົນລາວຈະເພິ່ງພາໄດ້ ເປັນຫຼັກສຸດທ້າຍທີ່ໂລກຈະມີຄວາມໝັ້ນໃຈໄດ້ໃນຄວາມເປັນມະນຸດສະທຳນະ. ໃຫ້ເຂົ້າໃຈຈັ່ງຊັ້ນເດີພີ່ນ້ອງເດີ. ພະເຈົ້າຊີວິດລາວນີ້ປະກາດລົ້ມທາດມາຕັ້ງແຕ່ດົນແລ້ວແມ່ນບໍ່ ລຸງໂພ? ຖາມລຸງໂພຕິ. ບໍ່ມີ ລະບົບນັ້ນບໍ່ມີແຕ່ດົນແລ້ວ ມາແຕ່ດົນແລ້ວ ລາວນັ້ນ. ຕັ້ງແຕ່ຝຣັ່ງມາຢູ່ໃນລາວກໍບໍ່ມີນະ ເຫັນບໍ່? ບໍ່ມີ ບໍ່ມີໃຜຖືກບັງຄັບໄປແນວນັ້ນເດ້ ບໍ່ມີເດີ. ດັ່ງນັ້ນ ພະເຈົ້າແຜ່ນດິນລາວເພິ່ນກໍຮຽນມາຈາກຝຣັ່ງເສດ ເພິ່ນກໍຮູ້ວ່າໂລກບໍ່ມັກເລື່ອງແນວນີ້ ເລື່ອງການກົດຂີ່ຂົ່ມເຫງໃຫ້ເປັນທາດນີ້ນະ ບໍ່ມີ ບໍ່ມີເດີ. ບໍ່ຕ້ອງຕັ້ງຄຳຖາມກັນອີກ ເລື່ອງນີ້ບໍ່ມີ. ຂ້າພະເຈົ້າຢັ້ງຢືນວ່າບໍ່ມີ. ເດ້ ໃຫ້ເຮັດເດ້ ນີ້ ທາດບໍ່ໄດ້ໃດນີ້ Freedom, Democracy and National Reconciliation ມີບໍ່ທາດໃນນີ້ນະ? ຂອບໃຈເດີທ່ານບຣູສເດີ thank you ໃຫ້ຄ່າກາເຟມາເນາະ ໃຫ້ໂລກ ໃຫ້ໂຊກ ໃຫ້ລາບ ໃຫ້ລ່ຳ ໃຫ້ລວຍເດີ ໃຫ້ເຈົ້າຢູ່ດີມີແຮງ ໃຫ້ເຈົ້າຢູ່ຊຸ່ມກິນເຢັນເດີ ໃຫ້ເຈົ້າສຸຂະພາບເຂັ້ມແຂງ ຢູ່ດີມີແຮງເດີ. ຂອບໃຈເດີ ອັນບຣູສເດີ ໃຫ້ກາເຟມາເນາະ. ນີ້ ເບິ່ງເທົ່ານີ້ແລ້ວກໍໄດ້ລະ ມີບໍ່ທາດໃນນີ້ນະ? ບໍ່ມີ. ຄຳເວົ້າໃນນີ້ມີບໍ່ທາດ? Freedom ຄັນ freedom ແລ້ວບໍ່ມີທາດ ຄັນ freedom ນະ ເພິ່ນຂຶ້ນຕົ້ນແມ່ນເສລີພາບໂລດນະ. ອັນນີ້ມັນຝີມືລາຊະວົງແລ້ວນີ້ ເຈົ້າລາວແລ້ວນີ້ນະ ເຈົ້າສຸລິວົງສະຫວ່າງກັບເຈົ້າສຸລິຍະວົງສະຫວ່າງ ສອງພະອົງເພິ່ນອອກກົດໝາຍມາໂລດ Freedom, Democracy and National Reconciliation ລວມຊາດລາວ. ບໍ່ມີທີ່ຢາກຂ້າ ຢາກແກງ ຢາກລົ້ມ ຢາກຟັນ ຢາກໃຫ້ລົ້ມໃຫ້ຕາຍ ບໍ່ມີ ພະອົງບໍ່ໄດ້ຄິດນະ. ເຫັນຫົວຂໍ້ກໍພໍເຂົ້າໃຈແລ້ວເນາະ freedom ອອກໜ້າ ລາຊະວົງຮ້ອງ freedom ໃຫ້ພວກເຮົາ ເພາະວ່າພວກເຮົາຖືກກົດຂີ່ຂົ່ມເຫງ ພວກເຮົາເປັນທາດຂອງພວກແກວພວກເຈັກ ພວກເຮົາເປັນທາດຂອງບັກທອງລຸນ ບັກສອນໄຊ. ພະອົງຢາກປົດປ່ອຍການເປັນທາດ ການກົດຂີ່ຂົ່ມເຫງ ການເອົາໄປສຳມະນາສັບປະທຸກ. ລາວແດງນັ້ນເອົາຄົນລາວໄປເປັນທາດຈົນລົ້ມຈົນຕາຍ ເປັນຜັກເປັນເບືອແບບຂະເໝນແດງ ທາດຕາຍໃນທົ່ງໄຮ່ທົ່ງນາເປັນ 3 ລ້ານຄົນ. ນີ້ ດີໄໝນີ້? ຈົບບໍ່ລະ? ເນາະ ພີ່ນ້ອງຄົງຈະເຂົ້າໃຈເດີ. ດັ່ງນັ້ນ ໃນຫົວ ໃນປັດຈຸບັນ ຂ້າພະເຈົ້າຮ່ວມງານກັບລາຊະວົງມານີ້ ບໍ່ເຄີຍເຫັນເພິ່ນຄິດວ່າຈະເປັນທາດ. ດັ່ງນັ້ນ ຢັ້ງຢືນ 100% ແລ້ວນີ້ນະ ອອກ freedom ກ່ອນນີ້ ເອົາ ໃຫ້ເຈົ້າກ້ອງເບິ່ງ ນີ້ເນາະ. ເຫັນແລ້ວເນາະ. ຈີນມັນກໍເອົາຄົນເປັນທາດແມ່ນ. ສະບາຍດີ ເອັນເຊີວິສ. ດັ່ງນັ້ນ ຂໍ້ນີ້ໃຫ້ຫາຍກັງວົນເດີລູກຫຼານເດີ ໃຫ້ລູກຫຼານຫາຍກັງວົນ. ບໍ່ມີ ຂ້າພະເຈົ້າຢັ້ງຢືນເລີຍ. ເຖິງແມ່ນເພິ່ນຊິໄດ້ເປັນເຈົ້າຊີວິດ ເຖິງແມ່ນເພິ່ນຊິບໍ່ໄດ້ເປັນ ກໍບໍ່ມີທາດ. ເພາະເພິ່ນມາໃນຕ່າງປະເທດ ເພິ່ນກໍທຳມາຫາກິນຂອງເພິ່ນ. ສະວ່າມີໂຊເຟີລົດນັ້ນ ກໍຊິວ່າເປັນທາດຊັ້ນບໍ? ຫົວໜ້າບໍລິສັດກໍມີໂຊເຟີລົດ ມີຄົນຂັບລົດໃຫ້ ບໍ່ໄດ້ແມ່ນທາດໃດ ເຂົາມີເງິນເດືອນເດ້. ມີຄົນມາກວາດບ້ານໃຫ້ກໍມີບໍ? ມີ. ຄືລູກຫຼານຂ້າພະເຈົ້າກໍມີຄົນໄປເຮັດວຽກອະນາໄມຢູ່ບ້ານເຂົາ ເຂົາຈ້າງເອົາ. ມີຄົນໄປລ້ຽງໝາໃຫ້ເຂົາ ກໍບໍ່ແມ່ນທາດ ເຂົາຈ້າງ ໃຫ້ເງິນເດືອນເທົ່າກັບວຽກງານນັ້ນແຫຼະ. ເນາະ ກໍຫວັງວ່າລູກຫຼານຈະເພີ່ມສະຕິປັນຍານີ້ຂຶ້ນ ແລະ ຈະພູມໃຈທີ່ລຸງເວົ້ານີ້ນະ ຈະເຫັນທາງອອກ ຈະເປັນຄວາມສາມັກຄີອັນຍິ່ງໃຫຍ່ ແລະ ຈະເຫັນອະນາຄົດ. ລິງນ້ອຍເອີຍ, ລູກຫຼານຢູ່ໃນປະເທດ ລຸງຂໍຝາກເດີ ໃຫ້ສົ່ງຂ່າວສົ່ງສານອັນນີ້ ໃຫ້ ຫ້ເຂົ້າຫູທຸກຄົນເດີ້. ສາທຸ. ກ່ອນລົງຈາກເວທີນີ້ ຂ້າພະເຈົ້າຂໍນ້ອມວິງວອນສິ່ງສັກສິດໃນສາກົນນະໂລກ, ຂໍນ້ອມວິງວອນຈາກຄຸນບິດອນມານດາ, ຄຸນປູ່ຕາຍ່າເຍີທັງຫຼາຍ, ຂໍນ້ອມວອນຈາກນ້ຳສັກສິດ ສາບານວັດອົງຕື້, ຂໍໃຫ້ຄຸນພະສີລັດຕະນະໄຕ ຈົ່ງປົກເກົ້າງຳຂະໝອມພີ່ນ້ອງປະຊາຊົນຄົນລາວທີ່ຢູ່ໃນປະເທດໃຫ້ຕະຫຼອດປອດໄພ ແລະ ຜູ້ໃດກະທຳຜິດ, ຜູ້ໃດກະທຳຊົ່ວ, ໃຫ້ນ້ຳສາບານວັດອົງຕື້ໄປຈັດການມັນເນາະ ເນາະ. ມີເທົ່ານີ້ ອຳລາພາຈາກເທົ່ານີ້ແຫຼະເນາະ. Good night. ຫວັງວ່າຂ່າວນີ້ເປັນຂ່າວດີສຳລັບລູກຫຼານເບິດທຸກຄົນເດີ້. ທີ່ລຸງມາເວົ້ານີ້ນະ ມາແຍ້ມນ້ຳຈິ້ມໃຫ້ຊື່ໆໃດ໋, ຍັງບໍ່ໄດ້ເປີດເຜີຍຫຍັງເດີ້. ແຍ້ມນ້ຳຈິ້ມວ່າເຮົາມີຄວາມຫວັງແລ້ວນະ. ດັ່ງນັ້ນທຸກຄົນສາມັກຄີກັນເດີ້. ຂ້າພະເຈົ້າກໍອາໄສພວກທ່ານ, ທ່ານກໍອາໄສຂ້າພະເຈົ້າເດີ້. ທຸກຊ່ອງສະຖານີຂອງລາວນັ້ນ ໃຫ້ພະຍາຍາມເດີ້. ຂອບໃຈທີວີລາວໂອເວີຊີ ທ່ານເດືອນເພິ່ນໄປອອກລາຍການ ເພິ່ນກໍເວົ້າແລ້ວ ທ່ານເດືອນເດີ້ ທ່ານເດືອນ ໄຊຍະແສງ ເພິ່ນອອກລາຍການຢູ່ໂອເວີຊີ ວັນເສົາວັນທິດມື້ນີ້ຕິ ເພິ່ນເວົ້າເຖິງເລື່ອງຂ້າພະເຈົ້າເຮັດໜ້າທີ່ນີ້ນະ ເພິ່ນເວົ້າແລ້ວ ເພິ່ນເຫັນທາງອອກແລ້ວ ຂ້າພະເຈົ້າກໍອະທິບາຍເພິ່ນຟັງແລ້ວ ເດີ ເພິ່ນເຫັນແລ້ວ. ບາຍບາຍທຸກຄົນເນາະ. Au revoir, good night, bonne nuit ແລະກໍ bon après-midi, ລາຕີສະຫວັດ, à la prochaine, ບາຍບາຍ. ຂອບໃຈວັງຊີເດີ ຂອບໃຈທຸກທ່ານເນາະ.